ສະບາຍດີພີ່ນ້ອງ, ມື້ນີ້ເປັນພາບບັນຍາກາດຕອນເຊົ້າເດີພີ່ນ້ອງ. ມາພາພີ່ນ້ອງມາເບິ່ງພາບບັນຍາກາດພາຍໃນລອກກ້ວຍພີ່ນ້ອງ. ພາພີ່ນ້ອງມາຊົມພະນັກງານເພິ່ນອະນາໄມພາຍໃນລອກກ້ວຍ ແລ້ວວ່າ ອັນ ພາບບັນຍາກາດເພິ່ນກໍ່ຕອງພີ່ນ້ອງ ອັນ ຊາວໝອກແຮງງານເຮົານີ້ນະພີ່ນ້ອງ. ເພິ່ນກໍ່ຕອງ ແລະ ເພິ່ນກໍ່ຕອງແບບໃດ ແລ້ວກະຂ້າພະເຈົ້າຊິພາໄປທັກທາຍກັບເພິ່ນເນາະພີ່ນ້ອງເນາະ. ຄ່ອຍໆເບິ່ງໄປນຳກັນເດີພີ່ນ້ອງເດີ. ດຽວລອງໄປທັກທາຍກັບເພິ່ນ. ເອົາ ສະບາຍດີລະເຈົ້າ. ເອົາ ສະບາຍດີ. ອັນນີ້ຄືພາບບັນຍາກາດພີ່ນ້ອງເພິ່ນເຮັດວຽກຕອນເຊົ້າເນາະພີ່ນ້ອງເນາະ. ອັນນີ້ເຮັດຈັ່ງໃດ ກໍ່ຕອງບໍ່ລະເຈົ້າ? ເພິ່ນກໍ່ຕອງບໍ່? ໂອ້ ອັນ ກໍ່ຕອງນີ້ກໍ່ຈັ່ງໃດ? ກໍ່ເອົາໃບເດືອງອອກບໍ່? ໃບໂຕມັນຕາຍແລ້ວກໍ່ອອກບໍ່? ແມ່ນ. ກໍ່ແນວໃດເນາະ? ຮະ? ອັນ ໃບໂຕມັນເຕື່ອຍນະ ເຮົາເອົາອອກບໍ່? ຫຼືວ່າ ອັນ ໃບໂຕມັນຊິຕາຍເນາະ ໃບໂຕມັນເຫຼືອງເນາະ. ໂອ້ ໂອ້ ສະແດງວ່າໃບຕອງຕາຍເຫື່ອງຊີ້ ກໍຖືວ່າກໍ່ອອກເນາະ. ໂອ້ ອັນ ລະເຈົ້າມາແຕ່ບ້ານໃດເດນີ້? ມາແຕ່ອັດຕະປືເຮົາບໍ່? ມາແຕ່ເຊກອງບໍ່? ບໍ່ ມາອຸປະສາເຊກອງ. ໂອ້ ອຸປະສາແຖວບ້ານກະໂຕດເຮົານີ້ເນາະ. ໂດຍ. ໂອ້ ມາຫຼາຍຄົນບໍ່ເດ? ບໍ່. ອັນນັ້ນເຮັດວຽກຢູ່ນີ້ເຫິງລະບໍ່? ໂອ້ ພວກມາມື້ນີ້ເນາະ. ໂດຍ. ອຸປະສາເນາະ. ໂອ້ ເອີ້ນ ເຄີຍເຮັດວຽກກັບສວນກ້ວຍຢູ່ບໍ່? ບໍ່. ອັນນີ້ຄືເປັນຄັ້ງແລກເນາະ ເປັນຄັ້ງແລກຂອງຊີວິດເລີຍວ່າຊະ. ໂດຍ. ເອົາໆ ຫ້ວຍ ກໍຖືວ່າຊຳນານງານຢູ່ໄດ໋ສ່ຳນີ້ ໂອເຄຢູ່ໄດ໋ນີ້. ມາຢູ່ນຳຫົວໜ້າເຫິງ ຫົວໜ້າເພິ່ນໃຈດີຢູ່ດອກ. ອັນນີ້ຄືພີ່ນ້ອງ ອັນ ບ້ານຫ້ວຍກອງເຮົາ ທາງເຂົ້າຕາດຄູຕິເນາະ. ໂດຍ. ໂອ້ ທາງຂ້ອຍກໍເຄີຍໄປເທື່ອໜຶ່ງຢູ່ ເທື່ອໜຶ່ງສອງເທື່ອນີ້ແຫຼະ. ເດີພີ່ນ້ອງເດີ ອັນນີ້ພາບບັນຍາກາດຕອນເຊົ້າ ພີ່ນ້ອງເພິ່ນເຮັດວຽກກໍ່ຕອງເນາະພີ່ນ້ອງເນາະ. ແລ້ວກໍແຕ່ລະລັອກກໍຊິມີຫົວໜ້າເພິ່ນມາເບິ່ງນຳ ຫົວໜ້າພີ່ນ້ອງມາແຕ່ປະເທດຫວຽດນາມ ເພິ່ນກໍມາເບິ່ງນຳພີ່ນ້ອງຄົນລາວເຮົາ. ອັນນັ້ນພະນັກງານກໍ່ຕອງກໍມີແຕ່ຜູ້ສາວເລີຍພີ່ນ້ອງ. ຜູ້ສາວກໍ ຫ້ວຍ ກໍຖືວ່າງາມເລີຍພີ່ນ້ອງ ອັນນັ້ນພະນັກງານກໍ່ຕອງເຮົານີ້. ແຕ່ວ່າພີ່ນ້ອງມີໂອກາດມາຢາມພີ່ນ້ອງຫ້ວຍກອງ ຫຼືວ່າມາຫຼິ້ນສວນກ້ວຍກໍມາທ່ຽວຊົມເດີພີ່ນ້ອງເດີ. ອັນນີ້ເປັນພາບບັນຍາກາດພີ່ນ້ອງເຮົາເຮັດວຽກພາຍໃນລັອກກ້ວຍເຮົາເນາະພີ່ນ້ອງເນາະ. ຄ່ອຍເກັບພາບບັນຍາກາດຕອນເຊົ້າ ເບິ່ງພາຍໃນລັອກກ້ວຍ ຂ້າພະເຈົ້າຈະໃຫ້ເບິ່ງໄປແຖວຂ້າງນອກຈັກໜ່ອຍ. ຄ່ອຍເບິ່ງໄປນຳກັນເດີພີ່ນ້ອງເດີ. ອັນນີ້ເຄືອກ້ວຍຢູ່ທາງໃນຂອງລັອກກ້ວຍນະພີ່ນ້ອງ. ແຕ່ວ່າເຄືອກ້ວຍແຕ່ລະເຄືອນີ້ນະ ເພິ່ນຫໍ່ຖົງຢາງແລ້ວ ກໍຖືວ່າເພິ່ນກຽມຊິຕັດແລ້ວພີ່ນ້ອງ. ຖືວ່າມື້ນີ້ເພິ່ນກໍມີພະນັກງານເພິ່ນມາຕັດກ້ວຍເຂົ້າໂຮງງານເນາະພີ່ນ້ອງເນາະ. ເຊືອກແຂນຢູ່ເຄືອກ້ວຍແຕ່ລະສີນີ້ ມີຄວາມໝາຍແຕກຕ່າງກັນເດີພີ່ນ້ອງເດີ. ເພາະວ່າສີໃດພໍຕັດ ສີໃດ ພໍຕັດເພິ່ນກໍເບິ່ງໄປຕາມສີພີ່ນ້ອງ. ເອົາ ຄ່ອຍຊົມໄປນຳກັນເດີພີ່ນ້ອງເດີ. ອັນເຄືອກ້ວຍເຮົາ ຫວ່າງແລ້ວສຳພາດພະນັກງານເພິ່ນ ສຳພາດອ້າຍນ້ອງມາເຮັດວຽກຢູ່ນີ້ນະ. ເພິ່ນກະ ຊ່ວງເວລານີ້ເພິ່ນກຳລັງເກາະຕອງອະນາໄມ ວ່າຊະ ໃບຕອງຕົວໃດມັນເຫຼືອງເພິ່ນກະເກາະອອກ. ແລ້ວກະມີພະນັກງານເພິ່ນສັບໜໍ່ຕ່າງຫາກເລີຍພີ່ນ້ອງ ສັບໜໍ່ກ້ວຍ. ຖືວ່າໜໍ່ກ້ວຍ ໜໍ່ໃດມັນຫຼາຍເກີນໄປເພິ່ນກະສັບອອກ. ຄືຍົກຕົວຢ່າງເນາະພີ່ນ້ອງເນາະ ນີ້ຄືໜໍ່ກ້ວຍ ກົກໃດມັນຫຼາຍໜໍ່ນະ ເພິ່ນກະເລີ່ມຄັດອອກພີ່ນ້ອງເດີ ພີ່ນ້ອງເດີ. ເພິ່ນ ຕາມຫຼັກການແທ້ໆ ເພິ່ນເອົາແຕ່ກົກໜຶ່ງແຕ່ໜໍ່ດຽວ ກົກໜຶ່ງຕໍ່ໜໍ່ໜຶ່ງນະພີ່ນ້ອງເນາະ ພີ່ນ້ອງເນາະ. ເອົາ ຂ້າພະເຈົ້າກໍຄ່ອຍເກັບພາບບັນຍາກາດທາງໃນສວນກ້ວຍໃຫ້ພີ່ໃຫ້ນ້ອງຄ່ອຍເຫັນໄປນຳກັນ. ຊ່ວງເວລານີ້ໃຫ້ພີ່ໃຫ້ນ້ອງຊົມຄລິບກ່ຽວກັບສວນກ້ວຍໄປກ່ອນເນາະພີ່ນ້ອງເນາະ ເພາະວ່າມີໂອກາດຂ້າພະເຈົ້າຊິໄປຖ່າຍຄລິບກ່ຽວກັບເຂື່ອນໄຟຟ້າຂະໜາດນ້ອຍ ຢູ່ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ ແລະ ຂ້າພະເຈົ້າມີເວລາແລ້ວ ຂ້າພະເຈົ້າຊິໄປຖ່າຍກ່ຽວກັບເຂື່ອນໄຟຟ້າຂະໜາດນ້ອຍ ທີ່ຕ່າງປະເທດມາລົງທຶນຢູ່ບ້ານເຮົາພີ່ນ້ອງເນາະ ພີ່ນ້ອງເນາະ. ເອົາ ແຕ່ວ່າຊ່ວງເວລານີ້ໃຫ້ພີ່ໃຫ້ນ້ອງຊົມກ່ຽວກັບສວນກ້ວຍໄປກ່ອນເນາະພີ່ນ້ອງເນາະ. ແຕ່ວ່າສວນກ້ວຍ ຄືຂ້າພະເຈົ້າເວົ້າຜ່ານມາ ສວນກ້ວຍຊ່ວງເວລານີ້ງາມພີ່ນ້ອງ ຄືກົກກ້ວຍບາງຕົ້ນກໍລົ້ມ ເພາະວ່າເປັນຫຍັງມັນຈັ່ງລົ້ມ ເພາະວ່າເຄືອກ້ວຍບາງເຄືອກໍມັນກໍໃສ່ນ້ຳໜັກເກີນໄປ. ຄວາມໝາຍອັນຢ່າງຊັດເຈນວ່າເຄືອກ້ວຍມັນງາມ ມັນໃຫຍ່ ແລ້ວກໍຕົ້ນແມ່ມັນຮັບນ້ຳໜັກບໍ່ໄດ້ ມັນກໍລົ້ມໄດ້ພີ່ນ້ອງ. ເພາະວ່າເພິ່ນກໍເອົາ ມີບາງຕົ້ນເພິ່ນກໍເອົາເຊືອກດຶງມ້ຽນ ແຕ່ວ່າເຊືອກດຶງມັນກໍບໍ່ໄຫວພີ່ນ້ອງ ເພາະວ່າເຄືອກ້ວຍມັນງາມເກີນໄປ ມັນກໍຮັບນ້ຳໜັກຫຼາຍນະພີ່ນ້ອງ. ເອົາ ຄ່ອຍໆເກັບພາບບັນຍາກາດທາງໃນອອກມານອກ. ຮອດທາງນອກແລ້ວພີ່ນ້ອງ. ເທົ່ານີ້ເນາະພີ່ນ້ອງເນາະ. ຂ້າພະເຈົ້າເກັບພາບຕອນເຊົ້າ ຝາກພີ່ຝາກນ້ອງເລັກໆນ້ອຍໆກ່ອນເນາະພີ່ນ້ອງເນາະ. ແລ້ວກໍຂໍຂອບອົກຂອບໃຈເດີພີ່ນ້ອງ ພີ່ນ້ອງຜູ້ຕິດຕາມຄລິບຂອງພູອ່ອນ ມະນີວົງ ກໍຂໍຂອບອົກຂອບໃຈ ແລ້ວກໍຂໍໃຫ້ຢູ່ດີມີແຮງເນາະພີ່ນ້ອງເນາະ ໃຫ້ລ່ຳໃຫ້ລວຍ. ເອົາ ຂໍຂອບໃຈພີ່ນ້ອງ.